ຊາວເມື່ອຍ 10-20 ຖັງລະ ຫົດນີ້ກໍໄດ້. ເຕົາຖ່ານເພິ່ນບລັອກໃຫຍ່ໆ ເທື່ອນີ້ຄ່ອຍວ່າໃຫຍ່ກວ່າເກົ່າ ສະເລັມນ້ອຍວ່າ ພີ່ນ້ອງເອີຍ. ພີ້ ໃຫຍ່ກວ່າເກົ່າ ທັງໃຫຍ່ທັງຮຶກ ພີ່ນ້ອງ. ຜູ້ ຕັນຈູລູ ມຶງແນ່ນີ້ ໂຄດອີ່ຫຼີ ໂຄດວ່າຄັກ ໂຄດວ່າງາມ ມຶງແນ່ນີ້ ຄືເມັດເຂົ້ານີ້ ພີ່ນ້ອງເອີຍ ສວຍຢູ່. ໄຂ່ມັນມາກຄັກອີ່ຫຼີ. ຕູບຕາເກັ່ງ ຕູບຕາເກັ່ງກັບນາຍລາຕີ ທັງຕູບຕາເກັ່ງກັບນາຍລາຕີ. ໂດຍ ກະສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນແລງໆ ລະພີ່ນ້ອງ ສະເລັມນ້ອຍໄປເອົາຝຸ່ນ ກໍເລີຍແວ່ມາຫົດອັນຂີ້ເລື່ອຍຊ່ອຍນ້ອງໄພ້ກັບນ້ອງຊາຍ ພີ່ນ້ອງ. ບ່າວເກັ່ງເພິ່ນຫົດມື້ສອງມື້ແລ້ວແຫຼະ ມັນຍັງບໍ່ທັນພໍ ພີ່ນ້ອງ. ຫົດຍາມແລງມື້ນີ້ ມາໄວ້ ພີ່ນ້ອງ. ເພິ່ນກຽມຊິຖົມກອງພື້ນ ເພິ່ນກອງບັກໃຫຍ່ ພາກັນຫົດແລ້ວແຫຼະ ພີ່ນ້ອງເອີຍ. ຊາວເມື່ອຍ 10-20 ຖັງລະ ຫົດນີ້ກໍໄດ້. ເຕົາຖ່ານເພິ່ນບລັອກໃຫຍ່ໆ ເທື່ອນີ້ຄ່ອຍວ່າໃຫຍ່ກວ່າເກົ່າ ສະເລັມນ້ອຍວ່າ ພີ່ນ້ອງເອີຍ. ພີ້ ໃຫຍ່ກວ່າເກົ່າ ທັງໃຫຍ່ທັງຮຶກ ພີ່ນ້ອງ. ຜູ້ ຕັນຈູລູ ເພິ່ນເຮັດເປັນຮ່ອງອ້ອມເຕົາຖ່ານໄວ້ ບ່າວເກັ່ງເຮັດຮ່ອງໄວ້ ຕັກມາໃສ່ມັນກໍໄຫຼມາ ຕັກທັງໃສ່ທາງນັ້ນກໍໄຫຼມາທາງນີ້ ພີ່ນ້ອງ. ມາແວ່ຫົດຊ່ອຍເພິ່ນ ເຮັດຊ້າໆ ແຕ່ວ່າມັນໄດ້ມາດຕະຖານ ພີ່ນ້ອງ. ໄໝ້ເບິດ ເຕົາກ່ອນກະບໍ່ໄດ້ເຫຼືອ ກໍໄດ້ຖ່ານຫຼາຍ ພີ່ນ້ອງ. ອັນນີ້ກໍມາໄດ້ ຄັນມາໄດ້ນີ້ກໍເວລາຊ້ອນມັນກໍບໍ່ຄວັນ ມັນປົກມັນກໍບໍ່ລຸປານໃດ ພີ່ນ້ອງເອີຍ. ເພິ່ນມາໄວ້ສາກ່ອນ ໃຄແຕ່ຂີ້ແກບຍັງຫຼາຍຢູ່ ຍັງເຕັມຢູ່ທາງນີ້. ຫົດຍາມແລງເອົາ ພີ່ນ້ອງເອີຍ. ພໍດີເຫັນອັນສາວໆ ເພິ່ນກຳລັງມາແຕ່ແຍ່ໄຂ່ມົດແດງ ສະເລັມນ້ອຍກໍໄປເອົາຝຸ່ນ ພີ່ນ້ອງເອີຍ ຊອບໜຶ່ງ ເລີຍມາແວ່ທາງນີ້. ປາດໂທ້ ຊ່າງມາຄັກແທ້ອັນນີ້ນະ. ບໍ່ເຫັນກັນດົນເຕີບ ພີ່ນ້ອງເອີຍ. ປົກກະຕິຊິໄປເກັບຢານາງນຳກັນ ເພິ່ນໄປກ່ຽວເຂົ້າຊ່ວງໜຶ່ງນະ ໄດ້ຍິນຂ່າວໄປກ່ຽວເຂົ້າ. ແລ້ວຄັກແລ້ວບໍ່ບັດນີ້ນະ? ແລ້ວຄັກແລ້ວ. ອັນໄດ້ຈັກຊອບສະລວມເບິດນະ? ໄດ້ 10 ໄດ້ 10 ຊອບ ພີ່ນ້ອງ. ເພິ່ນປັນໃຫ້ 10 ຊອບ ເພິ່ນປັນໃຫ້ 10 ຊອບ ກໍພໍໄດ້ກິນໄປຫັ້ນແຫຼະເນາະ. ກຸ້ມຫຼາຍເຕີບຢູ່ 10 ຊອບໄດ໋. ປາດໂທ້ ພີ່ນ້ອງເອີຍ ໂພດວ່າໄດ້ຫຼາຍ. ເຂົາໄປແຖວ ມຂ ໃໝ່ນີ້ບໍ່? ແມ່ນ ໄປແຖວຄັນໜອງ ໄປຫາໄປແຕ່ເກົ່າ. ໄຂ່ມັນມາກຄັກອີ່ຫຼີ. ມັນຄືອອກຄັກ ຈະໃສ່ແປ້ງບໍ່ນີ້ນະ? ໂດຍ ໃສ່ແປ້ງ. ຄັກອີ່ຫຼີເນາະ ອອກຂາວສວຍຢູ່. ໃສ່ແປ້ງ. ເຫັນເຂົາເຮັດ ເຂົາຂາຍ ເຂົາແຍ່ຂາຍ ເຫັນເຂົາເຮັດກໍມີແຕ່ໃສ່ແປ້ງນີ້ພີ່ນ້ອງ ມັນອອກ. ໃສ່ຈົນມັນຂາວໄຂ່ນະ. ໃສ່ໜ້ອຍໜຶ່ງເນາະ. ໃສ່ບໍ່ໄດ້ປານນັ້ນ ໃສ່ເພາະມັນບໍ່ຄັບໄຂ່ ເພາະມັນບໍ່ແຕກ. ເກັບອອກແນວນີ້ກໍໄວ້ຊ່ວຍຢູ່ພີ່ນ້ອງ. ອາຫານແລງບໍ່ມື້ນີ້? ຄັນແມ່ນກາງເວັນເພິ່ນໄປຂາຍເລີຍນີ້ພີ່ນ້ອງເອີຍ. ອັນນີ້ມັນຄ່ຳເລີຍ. ຄັນແມ່ນກາງເວັນນີ້ເພິ່ນເອົາໄປຂາຍແຫຼະ. ປາດໂທ້ ພີ່ນ້ອງເອີຍ ໄຂ່ມົດແດງ ໂອ້ຍ ຊ່ວຍຢູ່. ບໍ່ໄດ້ໄປເກັບຢານາງບໍ່ຊະດຽວນີ້? ເພິ່ນພັກປີໃໝ່. ພັກປີໃໝ່ ເຈົ້າຂອງເພິ່ນຊື້ຢານາງນະ. ແຕ່ບ້ານນອກບ້ານນາເຂົາກໍພັກປີໃໝ່ ເຂົາບໍ່ໄດ້ມາ. ຜູ້ຮັບຊື້ເນາະ ຜູ້ອັນເຂົາມາສົ່ງເຄື່ອງ ມາຊື້ເຄື່ອງຕະຫຼາດ ເຂົາເຈົ້າພັດບໍ່ໄດ້ເຂົ້າມາ ພັກປີໃໝ່. ປີໃໝ່ກໍບໍ່ໄດ້ເຮັດຫຍັງ ມີໄຂ່ມົດແດງ. ຄັນກາງເວັນກໍໄດ້ໄປຂາຍຢູ່ດອກເນາະ. ຕັດຟືນກໍມັນແດດໂພດ. ຮ້ອນອີ່ຫຼີເນາະ. ເຂົ້າປ່າເຂົ້າດົງກໍມັນຮ້ອນ. 40 ປາຍອົງສາແຕ່ລະມື້ ພໍຢາກເປັນວິນພີ່ນ້ອງເອີຍ. ກາງຄືນແຮງນອນກໍບໍ່ໄດ້. ຄືກັນຫັ້ນແຫຼະ ອັນພໍ່ອ້າຍເທວເພິ່ນໄປເຮັດວຽກກາງຄືນ ຕື່ນເຊົ້າມາເພື່ອເພິ່ນມານອນເຮືອນເຮົາພັດແຮງຮ້ອນບາດນີ້. ນອນຢູ່ຕູບແລ້ວເຈົ້າ ມີຕູບອີເດີນ. ອາຍຮ້ອນອັນທວນທວນມາແທ້ໃດ. ມຸງຫຍ້າແລ້ວກໍແຮງເຢັນ. ອາຍທວນທວນມາບາດນີ້. ເຂົ້າໃນຕູບມັນຢູ່ກໍບໍ່ໄດ້ ໃນເຮືອນນີ້ນະ. ມັນຮ້ອນ ໃສ່ພັດລົມນັ້ນກວ່າຮອດພັດເອົາອາຍຄວາມຮ້ອນມາ. ມັນຮ້ອນຊິມັງກໍພໍແຮງແລ້ວເນາະ. ແມ່ນຫັ້ນແຫຼະ. ຮ້ອນ ອາຍຮ້ອນຂຶ້ນມາມັນກໍຮ້ອນ. ບໍ່ຄືໄດ້ເຮົາປູແປ້ນ ເຮົາປູແປ້ນກໍໄດ້ເຢັນແນ່. ແມ່ນ ຢູ່ເຢັນຢູ່ ຄືຢູ່ຕາລ່າງ. ໃຄແນ່. ຢູ່ເຮືອນກໍຈົນເດິກພຸ້ນໃດ ຈຶ່ງໄດ້ເຂົ້ານອນກໍໄດ້ ອາໄສຢູ່ໄປແຖວນອກມາຫັ້ນແຫຼະກ່ອນ. ເພາະວ່າໄປແປະຢູ່ໃນຂີ້ດິນຫັ້ນນະ ເດີນໄດ້ຍ່າງຮວນ ຈົນເດິກ ຈົນອາກາດເຢັນພຸ້ນ ຈັ່ງວ່າໄດ້ເຂົ້າເຮືອນ ບໍ່ໄດ້ໄປ. ເຈົ້າຊິນອນຢູ່ໃນຕູບ ເດີນບໍ່ໄດ້ມຸ ບໍ່ໄດ້. ບາງມື້ກໍນອນຢູ່ຕູບຫັ້ນໃດ ບາງມື້ເຂົາ ອັນມື້ພໍ່ທຽວໄປເຮັດງານກະກາງຄືນ ກໍເຂົ້າໃນເຮືອນແຫຼະ ສອງແມ່ລູກບໍ່ກ້ານອນ. ຫາກກໍບໍ່ໄດ້ມີຫຍັງໃດ ແຖວຄຸ້ມກໍນອນໄດ້ຢູ່ດອກ ຫາກຕົວເອງກໍຄຶດ ມັນມີໝາຫານອນກໍບໍ່ຢ້ານ. ແມ່ນຫັ້ນແຫຼະ. ເທື່ອເຂົາຊິເຂົ້າມາກໍໝາມັນເຫົ່າໄດ້ເດ້ ເຮົາກໍຮູ້ເມືອແລ້ວ. ຫາກໝາໃນເຮືອນນັ້ນເຫົ່າ ເຫົ່າດີຂະໜາດຢູ່. ໜ້າຊິຄົບພຸ້ນແຫຼະ ໝາໃນຖຽງ ບາງເທື່ອນະຈະໄລ່ ຢ້ານມັນຄົບ ຢ້ານໄປໂທດກັນ. ວ້າ ໂຕຄັກອີ່ຫຼີເບິ່ງນີ້ ສະອອນອີ່ຫຼີເບິ່ງນີ້ພີ່ນ້ອງນີ້. ຊ່ຳເຂົ້າສານຊິ ເບິ່ງແນ່ນີ້ ໂພດອີ່ຫຼີ ໂພດວ່າຄັກ ໂພດວ່າງາມ ເບິ່ງແນ່ນີ້ ຄືເມັດເຂົ້ານີ້ພີ່ນ້ອງເອີຍ ສວຍຢູ່. ໂຕ ຄັກ ຄັກ ຄັກ. ຊິບໍ່ມີແມ່ມັນລະ. ຊ່ຳນີ້ກໍອາກາດເລີ່ມເຢັນແດ່ແລ້ວພີ່ນ້ອງ ພໍເຮັດວຽກໄດ້ຢູ່ ຄືລຸງແຫຼລາວກອງຖ່ານກາງຄືນພຸ້ນແຫຼະເນາະ ລາວຮ້ອນແນວນີ້ ກອງຟືນ ເຮັດວຽກກາງຄືນ ກອງຖ່ານ ຢ້ານໝາໄວ້ຖົມໄວ້ແຫຼະພີ່ນ້ອງ ຢ້ານຫຼັງສົງການພຸ້ນແຫຼະ ເພິ່ນຈັ່ງຊິຖົມ. ຂ້ອຍຍັງຄາວຽກຢູ່ຊ່ວງນີ້ກະພີ່ນ້ອງເອີຍ ຄືເພິ່ນກະຄ່ອຍເຮັດໄປ. ເລີ່ມມີແຕ່ສຽງຕູ້ສຽງເພງແລ້ວພີ່ນ້ອງ ຊ່ວງສົງການນີ້ຢ້ານຖ່າຍຄລິບບໍ່ໄດ້ຢູ່ພີ່ນ້ອງ ເພງ ເປີດເພງທັງເຮືອນຜູ້ນັ້ນເຮືອນຜູ້ນີ້ ແລ້ວກະຊິເປີດ ມັນຖ່າຍຄລິບບໍ່ໄດ້ພີ່ນ້ອງ ຖ່າຍໄດ້ຢູ່ ແຕ່ວ່າມັນຜິດ ອັນ ຕິດລິຂະສິດ ແລ້ວກະບໍ່ໄດ້ເງິນພີ່ນ້ອງ ໄດ້ນ້ອຍ ແບ່ງລາຍໄດ້ເດ້. ມາທາງຕູບນ້ອງໄພ້ກັບພີ່ນ້ອງ ຕູບຕາເກັ່ງກັບນາຍລາຕີນີ້ເນາະ. ສະບາຍດີເດີ ພາເພິ່ນໄປນັ້ນນະ ກັບໜູ. ໄປໃສກັບໜູວະ? ນີ້ແຫຼະ ເພິ່ນເຫັນລູກຄວາຍໜູຫຼາຍ ແລ້ວກໍລອງເບິ່ງວ່າ. ແມ່ນ ໄປຫາໃສ່ລອງເບິ່ງພີ່ນ້ອງ ໄປມັກໃສ່ ພໍໄດ້ເມືອກິນພີ່ນ້ອງ ກິນແຕ່ຂອງຕະຫຼາດຫຼາຍມັນກະເບື່ອ ມັນບໍ່ແຊບປານໃດພີ່ນ້ອງ ກະແພງ ກະມັນແພງນີ້. ປ່ຽນແບບຫາແດ່ ແລ້ວກໍຊື້ນຳ. ແມ່ນຫັ້ນແຫຼະ. ຖ້າມີແຕ່ຊື້ຜັດ ຄ່ານ້ຳມັນອີ່ຫຍັງແດ່ ຊ່ວງນີ້ພີ່ນ້ອງ ນ້ຳມັນແພງ ຫຼາຍຢ່າງ. ພໍໄດ້ໃຫ້ແມ່ເຖົ້າກິນ ບາງອັນລາວກິນໄດ້ເນາະ ບາງອັນກໍກິນບໍ່ໄດ້. ເພິ່ນຊິກິນໄດ້ແບບກົບຂຽດອີ່ຫຍັງຫັ້ນນະ ແຕ່ວ່າໜູນະກໍມັກ ແຕ່ວ່າກິນແລ້ວແບບມັນປວດໂຕ. ແຕ່ກີ້ລາວກິນໄດ້ເນາະ ແຕ່ກີ້. ແມ່ນ ແຕ່ມັນເປັນດົນແລ້ວ ແຕ່ວ່າແບບຊ່ວງໜຶ່ງນະ ກະເຊົາແລ້ວ ຢູ່ໃນນີ້ແຫຼະ ບັດແບບວ່າຈັກເມືອພຸ້ນແລ້ວກໍແບບວ່າເຈັບນັ້ນເຈັບນີ້. ຜູ້ເຖົ້າເນາະ ລາງເທື່ອເຮົາກິນກໍຜິດ. ແຕ່ກີ້ກໍຍັງໜຸ່ມຢູ່ ແຕ່ເກົ່າຫັ້ນນະ. ກໍກິນໄດ້ເນາະແຕ່ກີ້. ບັດລະ ມັນຜິດ ລາງເທື່ອກໍເຈັບຫົວເຂົ່າຫົວຂາຫັ້ນແຫຼະ ຜູ້ເຖົ້າພີ່ນ້ອງ. ແລ້ວກໍໄປປະດົງອີ່ຫຍັງຫັ້ນນະ ຕິດປະດົງ. ນ້ອງໄພ້ເພິ່ນມາແຕ່ໂຮງທານນຳແມ່ບິ້ງ ແລ້ວກໍ 3 ໂມງປາຍນີ້ແຫຼະ ແລ້ວກໍມາແວ່ເຕົາຖ່ານເນາະ ບັດນີ້ມາຫົດຖ່ານ. ເກືອບແລ້ວ ພໍດີ 3 ໂມງ. ຫົດຖ່ານແລ້ວກະຫົດຍາມແລງເນາະນີ້ ມັນຈັ່ງໄດ້ ຄັນຫົດຍາມກາງເວັນພັດຮ້ອນໂພດພີ່ນ້ອງ. ເບົາເກັ່ງເພິ່ນມາຫົດຜູ້ດຽວເພິ່ນ ລາງເທື່ອຕອນເຊົ້າຕອນສາຍໆນີ້ກະ ມັນພັດຮ້ອນແລ້ວກະຢ່າພີ່ນ້ອງ ຮ້ອນແຮງໂພດ. ຍາມທ່ຽງນີ້ທັງຮ້ອນທັງເອົ້າເລີຍ. ລະວັງແຕ່ອັນ ຄືຍາມນີ້ເຮົາພັດຮ້ອນແຮງ ລາງເທື່ອກິນນ້ຳຢອງນ້ຳເຢັນກໍລະວັງ ກິນແບບມັນກະທົບໃສ່ກັນໂພດ ມັນກໍບໍ່ໄດ້ ເຈັບຄໍເປັນຫວັດ. ບັນຍາກາດຢູ່ແຄມໜອງພີ່ນ້ອງ ພໍໄດ້ເຊົາຢູ່ໃນນີ້ແຫຼະ. ໃຊ່ແລ້ວ ມັນມີແນວບັງ ບັດເບິ່ງຍາມຝົນພຸ້ນແຫຼະ ຈັ່ງຊິພາກັນເບິ່ງຄລິບໃໝ່ວ່າຊິເຮັດແນວໃດ. ຫາແນວມຸງເນາະ. ຄັນຊິໄປຢູ່ຕູບໂຕນັ້ນກໍມັນພັດອັນນັ້ນພີ່ນ້ອງ. ມັນດົນແຫຼະເນາະ ກໍເລີຍວ່າບໍ່ໄດ້ຄ່ອຍຢູ່ດອກ ເວລາມັນລົມມັນຫຍັງກໍບໍ່ໄດ້ຂຶ້ນໄປ ແຕ່ວ່າເສົາມັນກໍຢາກຫັກແດ່ແລ້ວ ແຕ່ວ່າຍັງຊິຄິດຢູ່ວ່າຊິມ້າງລົງບໍ່ ຫຼືວ່າແນວໃດຫັ້ນນະ. ແມ່ນຫັ້ນແຫຼະ ມັນເສົາມັນຢາກຫັກປວກຂຶ້ນ ມັນດົນແລ້ວເນາະ ແຕ່ຄາວເຈົ້າຢູ່ພຸ້ນເນາະ. ແມ່ນ ບັດນີ້ກໍບໍ່ໄດ້ຂຶ້ນໄປຢູ່ພີ່ນ້ອງ ກໍຄົນບໍ່ໄດ້ຢູ່ເຫິງແດ່ແລ້ວເນາະ ມັນກໍເກົ່າກໍຮ້າງໄປເລີຍ. ຄິດເບິ່ງຢູ່ວ່າຊິເອົາລົງມາບໍ່ ແລ້ວກໍ ແລ້ວຖ້າເຮົາເຜົາຖ່ານອີ່ຫຍັງກະ ຖ້າຊິເຮັດກະມີແຕ່ຢາກເຮັດໃໝ່ ແຕ່ວ່າເຮັດນ້ອຍລົງຫັ້ນນະ. ແມ່ນຫັ້ນແຫຼະ. ຈະເປັນກະຕູບແບບ ແຕ່ວ່າບໍ່ໃຫຍ່ຊ່ຳນີ້. ແມ່ນ ເອົາສັງກະສີໂຕເກົ່າມັນນີ້ແຫຼະ. ພໍໄດ້ແບບນອນເຜົາຖ່ານ ຖ້າຊ່ວງໜ້າຝົນນະພີ່ນ້ອງ ກະຂາຍຖ່ານດີໄດ໋ ແຕ່ວ່າຫາໄມ້ຍາກ. ແມ່ນ. ມັນ ຝົນຕົກ ມີແຕ່ຖ້ານັ້ນແຫຼະ ຈັ່ງຄັນມ້າງກໍເຮັດໃໝ່ ກໍເຮັດນ້ອຍລົງຄືວ່າຫັ້ນແຫຼະ. ພໍໄດ້ນອນເຝົ້າ ພໍໄດ້ນອນເຝົ້າຖ່ານ ເຮັດນ້ອຍໆລົງ. ມັນຊິຂຶ້ນນອນດຽວນີ້ກໍຢ້ານນະ ດຽວນີ້ ຫຼາຍປີ ແມ່ນນັ້ນແຫຼະ ຫຼາຍປີແລ້ວ. ພໍໄດ້ນອນເຝົ້າຖ່ານ ຍາມຝົນ ຝົນຕົກແຮງກໍບໍ່ຢ້ານ ຄັນເຮັດຈັບດີ ຄືແນວນີ້ໄປນອນພັດຢ້ານກາງຄ່ຳກາງຄືນ. ມັນລົມຊ່ວງນີ້ນະພີ່ນ້ອງ ບໍ່ຄືເກົ່າເນາະ. ແມ່ນ ລົມໄປແລ້ວກໍ ໂອ້ຍ ຢ້ານແຫຼະ. ມາຖືກລົມແຮງກໍແຮງໂພດ ນອນບໍ່ໄດ້ຮູ້ເມື່ອເດ້ກາງຄືນ. ກາງຄືນລົມຝົນຕົກພັດແຮງນອນມ່ວນ ບໍ່ຮູ້ເມື່ອ. ລົມເອົາສັງກະສີໄປຊະ ພັດແຮງບໍ່ຮູ້ເມື່ອ. ຢາກຄ່ຳແຫຼະພີ່ນ້ອງ. ແມ່ນ ຕອນນີ້ກໍຄ່ຳແລ້ວນີ້ ເພື່ອເກັບເຄື່ອງແລ້ວເມືອ. ຊິພາກັນກຽມໃກ້ຊິເມືອແລ້ວພີ່ນ້ອງເອີຍ ຄ່ຳລະ. ມື້ໜ້າຈັ່ງຊິມາຫາຂອງຢູ່ຂອງກິນພີ່ນ້ອງ. ມື້ນີ້ມາເອົາຝຸ່ນ ແລ້ວກໍມາແວ່ຄືເພິ່ນ ແລ້ວກໍມາຖ່າຍອັບເດດໃຫ້ເບິ່ງພີ່ນ້ອງ ບັນຍາກາດຍາມແລງ ແຖວຄຸ້ມເຕົາຖ່ານ. ສຽງເຂົາປະນາງກໍນ້ອງແຊວໆຢູ່ ນ້ອງທີ່ເພິ່ນໃຊ້ນ້ຳດຳລົງຊີວິດ ຄົນເຕົາຖ່ານ ກຸ່ມເຕົາຖ່ານ. ອ່ະ ສາວແຫຼມນ້ອຍກໍຊິເມືອກ່ອນພີ່ນ້ອງ ບັດນີ້ ທ່ຽວກັບພໍ່ເພິ່ນຢູ່ເຮືອນ ມາເອົາຝຸ່ນ ມາໄດ້ມາແຕ່ຍາມແລງນີ້ແຫຼະພີ່ນ້ອງ. ມັນຮ້ອນ ມັນແດດແຮງ ໄດ້ມາແຕ່ຕອນແລງກັບຕອນເຊົ້າ ຄັນໄປໃສກະ ຄັນໄດ້ອອກມາແລ້ວກະຢູ່ຈົນເບິດມື້ ຈັ່ງໄດ້ເຂົ້າເມືອພີ່ນ້ອງ. ຄັນມາພີ້ກະວ່າມາທ່ຽວຫຼາຍກະນ້ຳມັນແພງ ຕ້ອງມາຕ້ອງເອົາຫຼາຍໆຢ່າງພີ່ນ້ອງ ມາແລ້ວກະຕ້ອງໄດ້ປະໂຫຍດຫຼາຍຢ່າງ ຈັ່ງໄດ້ອອກມາພີ້ ມັນໄກເຕີບ 2-3 ກິໂລພຸ້ນແຫຼະພີ່ນ້ອງ. ສາວແຫຼມກະຊິເຂົ້າເມືອກ່ອນບັດນີ້. ໂດຍພີ່ນ້ອງ ສາວແຫຼມນ້ອຍກໍຊິເມືອກ່ອນ. ໂອ້ ທາງນັ້ນກໍຈົນໃຕ້ໄຟແລ້ວພີ່ນ້ອງ ຄ່ຳໄປ ໃຕ້ຟືນໃຕ້ໄຟແລ້ວ ກໍມາບົນເມືອກ່ອນບັດນີ້. ຄ່ຳແລ້ວ ໄຟເລີ່ມໂຮງແລ້ວ ກິນເຂົ້າກິນນ້ຳກໍໃຕ້ໄຟໂຄມ ກິນເຫັນບໍ່ບົນກໍໄດ້. ເພິ່ນຈະພາກັນເຮັດຫຍັງ? ໂອ້ ໂຕປານາງນີ້ໜຶ້ງເຂົ້າແລ້ວພຸ້ນ ຫາກຈັກໄປໃສບໍ່ເຫັນຄົນ ແຕ່ສາວແອນນາຢູ່ ຫຍິບຖ່ານ ແອນນາຫຍິບຖ່ານ. ສາວນ້ອຍກັບແມ່ເຖົ້ານອນຢູ່ໃນເຮືອນ ປະຕູປະດາຄູນ. ອອກເມືອກ່ອນພີ່ນ້ອງບັດນີ້. ມາວັນນີ້ກໍເປັນນັ້ນ ນາໄຮ່ດຽວພີ່ນ້ອງ ມາເດີນນາໄຮ່ດຽວ ທີ່ເຂົາປະບົນເຮັດນາແຕ່ກີ້ ຍາມຝົນ ຫາຂຽດຫາປູຫາປາຢູ່ນີ້. ທາງເສັ້ນນີ້ພີ່ນ້ອງ ຄົນບໍ່ທັນຢູ່ຫຼາຍ ປ່າໄມ້ຍັງຮົກຢູ່ ເປັນທາງຕັດໃໝ່ບໍ່ ແລ້ວທາງເກົ່າມັນກໍຫຼາຍສິບປີແລ້ວພີ່ນ້ອງ ແຕ່ວ່າທີ່ມາບຸກເບີກເປັນທາງໃຫຍ່ແບບນີ້ກໍບໍ່ທັນດົນ ຄ້າຍໆເພິ່ນມາຕັ້ງມະຫາວິທະຍາໄລຢູ່ນີ້ແຫຼະ ກໍເລີຍເພິ່ນເຮັດຕັດຊອດໃສ່ພະທາດອີຫັງເລີຍ. ຄ່ຳມືດເລີຍ. ໂດຍພີ່ນ້ອງ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເອີຍ ຈົບຄລິບຕອນຂັບລົດນີ້ແຫຼະພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆ. ສຳລັບ ຄລິບນີ້ກໍຂໍ